ກາບສະບາຍດີພໍ່ແມ່ພີ່ນ້ອງຊາວຝັ່ງລາວ ແລະ ຝັ່ງໄທ ແລະ FC ເບິດສູ່ຄົນ ແລະ ມື້ນີ້ກະຂ້າພະເຈົ້າກະຊິໄດ້ມາເລົ່າໃຫ້ທ່ານຜູ້ຊົມຜູ້ຟັງໄດ້ຮັບຊົມຮັບຟັງເລື່ອງລາວທີ່ໄປທີ່ມາຂອງຖ້ຳຟ້າຜ່າ ຫຼືວ່າຖ້ຳເທວະດານັ້ນເນາະ ແລະ ເລື່ອງລາວທີ່ໄປທີ່ມານັ້ນແມ່ນເກີດຂຶ້ນຈາກຜູ້ເຖົ້າຜູ້ແກ່ຢູ່ໃນບ້ານພູໂຮມ ເພິ່ນໄດ້ເລົ່າສູ່ຟັງໃນມື້ວັນຜ່ານໄປຫັ້ນ ຄືຈັ່ງຊີ້ເນາະ. ຖ້ຳຟ້າຜ່ານີ້ແມ່ນຈຸດກຳເນີດ ຫຼືວ່າເກີດຂຶ້ນແມ່ນຢູ່ໃນເຂດສະຫງວນແຫ່ງຊາດຂອງບ້ານພູໂຮມເນາະ ກໍຄືພູຕາສຸກ ທີ່ເຂົາເຈົ້າໄດ້ເລົ່າມາຫັ້ນ. ຖືວ່າພູຕາສຸກນີ້ແມ່ນ ຄັນເຮົາຊິຂີ່ລົດຕາມທາງຫຼວງ ເຮົາກໍເຫັນວ່າພູມັນເປັນພູສູງແບບນີ້ເນາະ ພູສູງຍາວໆ ພີ່ນ້ອງເອີຍ. ແຕ່ວ່າເຂົາເວົ້າລວມແລ້ວ ເຂົາເອີ້ນວ່າພູລະນົງຫັ້ນແຫຼະ ພູລະນົງ. ບັດນີ້ ແລ້ວຂ້າພະເຈົ້າກໍຊິໄດ້ເລົ່າຫຍໍ້ໃຫ້ທ່ານຜູ້ຊົມຜູ້ຟັງທີ່ມີສິ່ງມະຫັດສະຈັນອັນທີ່ແປກປະຫຼາດຫັ້ນນະ. ຈັ່ງໃດເຂົາຈຶ່ງຕັ້ງເອີ້ນວ່າຖ້ຳຟ້າຜ່າ ຫຼືວ່າຖ້ຳເທວະດາເນາະ ເພາະວ່າໃນເມື່ອກ່ອນນັ້ນ ມີຊາວບ້ານຈຳນວນໜຶ່ງໄດ້ຊອກໄປຫາກິນຢູ່ໃນເຂດປ່າດັ່ງກ່າວຫັ້ນ ແລະ ບັງເອີນເຂົາເຈົ້າກໍໄດ້ແນມເບິ່ງທ້ອງຟ້າເນາະ. ທຳອິດເຂົາເຈົ້າກໍໄດ້ແນມເບິ່ງທ້ອງຟ້າເນາະ. ເຂົາເຫັນວ່າທ້ອງຟ້ານີ້ມັນມືດຄຶ້ມ ກໍມີຟ້າຮ້ອງ ຟ້າແມ່ ຟ້າເຫຼື້ອມເນາະ ທີ່ເຂົາເຈົ້າໄດ້ເຫັນຫັ້ນນະ ປາກົດການເກີດຂຶ້ນ ທັງທີ່ວ່າໃນມື້ເຂົາເຈົ້າໄປຫັ້ນ ເຂົາເຈົ້າວ່າມັນເປັນກາງເວັນແຈ້ງນະ ເຂົາເຈົ້າໄປຫັ້ນບໍ່ທັນຮອດ 100 ແມັດ ແລ້ວເຂົາເຈົ້າກໍເຫັນທ້ອງຟ້າມືດຄຶ້ມ ຟ້າແມ່ຟ້າເຫຼື້ອມເນາະ. ແຕ່ວ່າປາກົດການໂຕນີ້ ເຂົາເຈົ້າວ່າຈັກມັນມາຈາກໃສ ສາເຫດໃດມັນຈຶ່ງເກີດຂຶ້ນຫັ້ນນະ. ເຂົາເຈົ້າຈົນໄດ້ຖິ້ມສັດປ່າຈຳນວນໜຶ່ງ ແລ້ວກໍຜັກທີ່ເຂົາເຈົ້າໄດ້ເກັບມາເນາະ ຖິ້ມເນາະ ຖິ້ມຢູ່ໃນກາງປ່າໂຕນັ້ນນະ. ນີ້ຄືເລື່ອງລາວທີ່ໄປທີ່ມາທີ່ເຂົາເຈົ້າເວົ້າ. ແລ້ວກໍຫຼັງຈາກຖິ້ມແລ້ວ ບັດນີ້ເຂົາເຈົ້າກໍຢ້ານເນາະ ວ່າເຂົາເຈົ້າຢ້ານວ່າມີຂໍ້ຜິດພາດອີ່ສັງຫັ້ນນະ ຢ້ານວ່າເຂົາໄປເຮັດແນວສິ່ງທີ່ຜິດຢູ່ໃນເຂດປ່າດັ່ງກ່າວຫັ້ນນະ ເຂົາເຈົ້າເລີຍໄດ້ຖິ້ມສັດຈຳນວນໜຶ່ງ ແລ້ວກໍຜັກທີ່ເຂົາເຈົ້າໄດ້ເກັບມາຫັ້ນ. ຫຼັງຈາກເຂົາຖິ້ມແລ້ວ ແຕ່ວ່າບັງເອີນປາກົດການຍັງຄືເກົ່າ ຟ້າແມ່ຟ້າຮ້ອງຟ້າເຫຼື້ອມຍັງຄືເກົ່າ. ບັດນີ້ຫຼັງຈາກເຂົາກໍເວົ້າໄປເວົ້າມາແລ້ວ ເຂົາເຈົ້າກໍຕາມໄປເນາະ ຕາມໄປ ບັງເອີນເຂົາໄປພໍ້ບ່ອນທີ່ວ່າຈຸດເດັ່ນທີ່ເຂົາເຈົ້າໄດ້ເຫັນຟ້າແມ່ຟ້າເຫຼື້ອມ ແລ້ວກໍຟ້າດັງຕົວຈິງເນາະ ແຕ່ວ່າເຂົາຍັງບໍ່ທັນໄດ້ເຫັນຖ້ຳເນາະ ຕົວນັ້ນເນາະ. ແລ້ວກໍຫຼັງຈາກເຂົາໄປຮອດຈຸດດັ່ງກ່າວແລ້ວ ເຂົາກໍພໍ້ກັບສິ່ງທີ່ເປັນຕາຢ້ານ ແລ້ວກໍເປັນສິ່ງທີ່ແປກປະຫຼາດທີ່ສຸດ. ເຂົາເຈົ້າໄດ້ເຫັນຢູ່ໃນຖ້ຳນັ້ນ ເຫັນມີແບບຮູບຮ່າງ ແບບມີ ເອີ້ນວ່າມີຄົນຢູ່ໃນຫັ້ນ ອອກມາ ເອົາອອກມາເບິ່ງຫັ້ນນະ ອອກມາເບິ່ງຢູ່ນອກ. ຄັນຊິເວົ້າລວມແລ້ວ ຄັນຄວາມຄິດຂອງຂ້ອຍນີ້ ຜູ້ທີ່ອອກມາຫັ້ນ ຄັນຊິມາເບິ່ງວ່າອາດຈະມີຄົນມາ ແລ້ວເຂົາເຈົ້າຈຶ່ງເຮັດຟ້າຮ້ອງຟ້າເຫຼື້ອມຟ້າແມ່ຫັ້ນນະ. ຫຼັງຈາກເຂົາກະໄປຈໍ່ເບິ່ງ ຈໍ່ເບິ່ງ ຈໍ່ເບິ່ງ ແລ້ວເຂົາກະຖ້າເບິ່ງເນາະ ບາດນີ້ເຂົາກະຖ້າເບິ່ງວ່າ ເຂົາກະສັງເກດວ່າໃຜເນາະ ພວກຊາວບ້ານນັ້ນເຂົາເວົ້ານະ ທີ່ເຂົາຈໍ່ເບິ່ງ ຈໍ່ເບິ່ງ ແລ້ວເຫັນມັນເຂົ້າໄປໃນຖ້ຳບາດນີ້. ຫຼັງຈາກມັນເຂົ້າໄປໃນຖ້ຳແລ້ວ ມັນກະເຮັດຟ້າແມ່ຟ້າເຫຼື້ອມອອກມາຈາກຖ້ຳ ບຶ້ມ ມຶບມັບ ມຶບມັບ ມຶບມັບຫັ້ນນະ ແລ້ວກໍມີຟ້າດັງບຶ້ມ ບຶ້ມ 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 ອອກມາຈາກຖ້ຳ. ຫຼັງຈາກນັ້ນແຫຼະ ທາງຊາວບ້ານຈຳນວນໜຶ່ງຫັ້ນ ຈຶ່ງໄດ້ຖອຍອອກຫັ້ນເນາະ ຈຶ່ງໄດ້ຖອຍອອກຈາກປາກຖ້ຳນັ້ນ ຈາກປາກຖ້ຳນັ້ນ ແລ່ນເມືອຢ່າງ ເອີ້ນວ່າຢ່າງສຸດຂີດຊີວິດ ໃຫ້ຢ້ານ ເອີ້ນວ່າຢ້ານຂະໜາດກິໂລກິໂລແຫຼະ ສະໄໝກ່ອນຫັ້ນນະ. ເຂົາສັງເກດວ່າອັນນັ້ນ ໂຕຮູຖ້ຳຫັ້ນ ເຂົາວ່າກໍບໍ່ໄດ້ໃຫຍ່ປານໃດ ກໍບໍ່ໄດ້ກວ້າງປານໃດ ຄວາມໃຫຍ່ຫັ້ນນະ ສ່ຳວ່າສ່ຳບຸຍວິດຫັ້ນແຫຼະ ຄວາມກວ້າງຫັ້ນ ຄົນສາມາດເຂົ້າໄປໄດ້ຫັ້ນນະ. ແຕ່ວ່າຄົນທີ່ອອກມາຫັ້ນກໍບໍ່ແມ່ນຜູ້ໃຫຍ່ ກໍເປັນເດັກນ້ອຍອອກມາຈາກຖ້ຳ ແຕ່ວ່າແຕ່ງໂຕແບບ ເອີ້ນວ່າໃສ່ຊຸດຊົນເຜົ່າ ແຕ່ວ່າມັນເປັນຊົນເຜົ່າ ຄືແບບຊົນເຜົ່າບຣາວນີ້ແຫຼະ ເຂົາວ່າຫັ້ນນະ. ຫຼັງຈາກເຂົາສັງເກດແລ້ວ ເຂົາເຈົ້າເຂົາກໍຢາກໄປຫັ້ນ ແຕ່ວ່າເຂົາບໍ່ກ້າ ເພາະວ່າມັນມີສິ່ງມະຫັດສະຈັນອອກມາຈາກຖ້ຳ ຟ້າແມ່ຟ້າເຫຼື້ອມຫັ້ນນະ ອອກມາຈາກຖ້ຳ ເຂົາກໍເລີຍຢ້ານ ເຂົາກໍເລີຍເມືອບາດນີ້. ເມືອຮອດບ້ານແລ້ວ ເຂົາເຈົ້າກໍເຮັດພິທີຂໍຂະມາລາໂທດ ວ່າເຂົາເຈົ້າວ່າໄປທ້າທາຍກັບເຈົ້າທີ່ເຈົ້າທານຢູ່ເຂດນັ້ນນະ. ຫຼັງຈາກນັ້ນກໍ ເລື່ອງລາວທີ່ເຂົາເຈົ້າໄດ້ເລົ່າມາຫັ້ນກໍສຸດແຕ່ພຽງສ່ຳນີ້ຫັ້ນນະ. ເຂົາເຈົ້າເລົ່າມາໃຫ້ເຮົາຟັງຫັ້ນນະ ແຕ່ວ່າມີອີກຫັ້ນນະ ຈຳນວນຫຼາຍ ເຂົາທີ່ໄປໃນບໍລິເວນດັ່ງກ່າວຫັ້ນນະ ເຂົາກໍປາກົດພົບພໍ້ຄືກັນ ແບບເຂົາເຈົ້າ ແບບຊາວບ້ານຈຳນວນໜຶ່ງທີ່ພົບພໍ້ໃນທີຫຼັງຫັ້ນ ເຂົາເຈົ້າເຂົາເວົ້າວ່າ ຮອດປັດຈຸບັນນັ້ນແຫຼະ ຖ້ຳໂຕນີ້ຫັ້ນນະ. ແຕ່ວ່າປັດຈຸບັນນີ້ ເຮົາກໍບໍ່ໄດ້ຖາມລາຍລະອຽດເຂົາເນາະ ແຕ່ມີແຕ່ເຂົາເວົ້າໃຫ້ເຮົາໄດ້ສ່ຳນັ້ນເນາະ ແລ້ວເຮົາກໍເລົ່າໃຫ້ທ່ານຜູ້ຊົມໄດ້ສ່ຳນີ້ເນາະ. ກໍຄືເພິ່ນເວົ້າມື້ວານມື້ຊືນນີ້ ກໍຄືເພິ່ນເວົ້າໃນທີ່ຜ່ານມາຫັ້ນ ເພິ່ນວ່າຈັ່ງຊີ້ເນາະ ຜູ້ເຖົ້າຜູ້ແກ່ທີ່ເລົ່າໃນພາບດັ່ງກ່າວຫັ້ນ ເພິ່ນເລົ່າມາໃຫ້ເຮົາໄດ້ຟັງຫັ້ນ ຄືຈັ່ງຊີ້ ຄັນວ່າເຮົາຢາກໄປສຳຫຼວດ ເຮົາຢາກໄປເບິ່ງ ເພິ່ນຊິນຳພາເຮົາໄປໄດ້ຫັ້ນນະ. ແລ້ວຂ້າພະເຈົ້າກໍຖາມວ່າ ໄປຖ່າຍທຳທີ່ນັ້ນ ໄປເບິ່ງ ແລ້ວກໍໄປຖ່າຍອີ່ສັງອີ່ສັງ ອັນນັ້ນອັນນີ້ຫັ້ນນະ ໄດ້ບໍ່? ເພິ່ນກໍວ່າ ໄດ້ ບໍ່ເປັນຫຍັງຫັ້ນນະ. ແລ້ວເຮົາກໍລອງຄິດເບິ່ງວ່າ ຈັກເຮົາຊິໄດ້ໄປຈັກບໍ່ຫັ້ນນະ. ເພາະວ່າຍ້ອນຫຍັງເຮົາກໍບໍ່ໄດ້ໄປ ກໍຄືວ່າເຮົາບໍ່ມີຄົນສະໜັບສະໜູນ. ຄັນວ່າມີຄົນສະໜັບສະໜູນກໍຄືນ້ຳມັນ ແລ້ວກໍນ້ຳ ທີ່ວ່າບໍ່ມີເງິນຊື້ນ້ຳຫັ້ນແຫຼະ ເພາະວ່າເຮົາຊິຂຶ້ນພູ. ຄວາມສູງຂອງພູນີ້ແມ່ນພູທີ່ວ່າ ຄວາມສູງຂອງພູຕາສຸກທີ່ມັນສູງຕະຫງ່າແບບນີ້ ມັນສູງແບບນີ້ຫັ້ນ ຄວາມສູງປະມານ 4 ຫຼັກທີ່ໄປຮອດ. ຂຶ້ນໄປກໍປະມານ 6 ຊົ່ວໂມງ 7 ຊົ່ວໂມງນີ້ແຫຼະ ຈັ່ງຊິໄປຮອດອັນນັ້ນ ພູຕາສຸກສູງໆຫັ້ນນະ ຈັ່ງຊິໄປຮອດຫັ້ນ. ແຕ່ວ່າຂ້າພະເຈົ້າກໍຍັງຄິດຕອນນີ້ນີ້ແຫຼະ ວ່າຢາກໄປ ຫຼືຊິບໍ່ໄປຫັ້ນນະ. ແຕ່ວ່າຄັນວ່າມີເວລາວ່າງກໍຂ້າພະເຈົ້າກໍຊິໄດ້ໄປຫັ້ນນະ. ແລ້ວກໍບັດນີ້ຂ້າພະເຈົ້າກໍຊິໄດ້ເວົ້າຕໍ່ເນາະ ເພາະປັດຈຸບັນນີ້ກໍທາງຜູ້ເຖົ້າຜູ້ແກ່ເພິ່ນໄດ້ເລົ່າຫັ້ນ ເພິ່ນວ່າຈັ່ງຊີ້ ຍັງມີປາກົດການເກີດຂຶ້ນຄືເກົ່າຫັ້ນນະ. ຍັງມີປາກົດການເກີດຂຶ້ນຄືເກົ່າ ຖ້າວ່າໄປຮອດຫັ້ນ. ແຕ່ວ່າຊ່ວງລະດູຝົນນີ້ນະ ເຮົາກໍພໍ້ ແຕ່ວ່າຊ່ວງລະດູແລ້ງນີ້ເຮົາກໍບໍ່ຮູ້ໄດ້ ຈັກຊິພໍ້ຈັກບໍ່ຫັ້ນນະ. ແລ້ວບັດນີ້ກໍຂ້າພະເຈົ້າກໍຊິໄດ້ໂຈະໄວ້ສ່ຳນີ້ກ່ອນ ອັນເລື່ອງລາວຂ່າວສານທີ່ເປັນໄປໄດ້ ຫຼືວ່າເປັນໄປບໍ່ໄດ້ຫັ້ນນະ. ສຸດທ້າຍນີ້ກໍເລື່ອງລາວທີ່ໄປທີ່ມາທີ່ຂ້າພະເຈົ້າໄດ້ເລົ່າມາແບບຫຍໍ້ໆ ຈາກຜູ້ເຖົ້າຜູ້ແກ່ຈາກບ້ານພູໂຮມນັ້ນ ທີ່ເລົ່າມາໃຫ້ເຮົາຟັງເນາະ ແລະເຮົາກໍໄດ້ເລົ່າໃຫ້ທ່ານຜູ້ຊົມໄດ້ຮັບຮູ້ຮັບຟັງ ເຂົ້າໃຈນຳກັນໃນຂະນະນີ້ເນາະ. ຂ້າພະເຈົ້າກໍ ຖ້າວ່າຂ້າພະເຈົ້າເວົ້າອີ່ຫຍັງຜິດພາດປະການໃດ ຫຼືວ່າບໍ່ຖືກບໍ່ຕ້ອງ ກໍຂ້າພະເຈົ້າກໍຂໍໂທດຂໍອະໄພຫຼາຍໆນຳ FC ທຸກຄົນທີ່ກຳລັງຕິດຕາມຮັບຊົມໃນຂະນະນີ້ເນາະ. ແລະ EP ຕໍ່ໄປກໍຂ້າພະເຈົ້າກໍຊິໄດ້ເລົ່າກ່ຽວກັບເລື່ອງ ເອີ້ນວ່າໂລງລ້າງ ໂລງລ້າງຈະລ້າງຖ່າຍ ຄັນວ່າເປັນພາສາລາວເຮົາກໍບໍ່ຮູ້ເນາະ ມີແຕ່ຂ້າພະເຈົ້າຊິເລົ່າ. ແຕ່ວ່າເລື່ອງໂຕນີ້ມັນເປັນຈຸດເດັ່ນຄືກັນ ແຕ່ວ່າມັນຢູ່ຈຸດດຽວຫັ້ນແຫຼະ. ຂ້າພະເຈົ້າຊິເລົ່າໃນພາກຕໍ່ໄປ. ຂໍຂອບໃຈ.